າເຈີກັບສາວຄູປາຄຳອີກແລ້ວ. ມື້ນີ້ສາວຄູປາຄຳຈະມານຳສະເໜີເຄັດລັບເລັກໆນ້ອຍໆ ໃນການພາລູກເຂົ້າຮຽນໃນຫ້ອງຮຽນຊິຊິດະ ເພື່ອໃຫ້ໄດ້ປະສິດທິພາບສູງສຸດ. ດັ່ງທີ່ທຸກທ່ານຮູ້ກັນວ່າ ການມາຮຽນທີ່ສູນພັດທະນາສະໝອງເດັກກ່ອນໄວຮຽນຊິຊິດະນີ້ ມີພຽງແຕ່ອາທິດລະ 1 ຊົ່ວໂມງເທົ່ານັ້ນ. ສະນັ້ນ ສາວຄູຈຶ່ງຢາກໃຫ້ 1 ຊົ່ວໂມງນີ້ເປັນ 1 ຊົ່ວໂມງທີ່ມີຄວາມໝາຍ ແລະ ຄຸ້ມຄ່າທີ່ສຸດສຳລັບທຸກທ່ານ. ສາວຄູຈຶ່ງມີຄຳແນະນຳເລັກໆນ້ອຍໆມານຳສະເໜີສຳລັບຜູ້ປົກຄອງທີ່ຈະພານ້ອງເຂົ້າຮຽນ, ບໍ່ວ່າຈະເປັນໂຕຂອງພໍ່ແມ່ເອງ, ພໍ່ເຖົ້າແມ່ເຖົ້າ ຫຼືວ່າຍາດຕິພີ່ນ້ອງ ຫຼືອາດຈະເປັນເອື້ອຍລ້ຽງກໍຕາມ. ສາວຄູປາຄຳມີສາມສິ່ງທີ່ຄວນເຮັດ ແລະ ສາມສິ່ງທີ່ບໍ່ຄວນເຮັດມານຳສະເໜີໃນມື້ນີ້. ຫວັງວ່າທຸກທ່ານຈະເປີດໃຈ ແລະ ພ້ອມໃຈປະຕິບັດໄປພ້ອມໆກັນ. ໜຶ່ງ, ນັກຮຽນໜຶ່ງທ່ານສາມາດໃຫ້ຜູ້ປົກຄອງເຂົ້າຫ້ອງໄດ້ພຽງແຕ່ໜຶ່ງທ່ານເທົ່ານັ້ນ. ທັງນີ້ທັງນັ້ນກໍເພື່ອບໍ່ເປັນການລົບກວນສະມາທິຂອງນ້ອງເອງ. ການທີ່ຜູ້ປົກຄອງຫຼາຍໆທ່ານໂຮ່ເຂົ້າຫ້ອງພ້ອມໆກັນ ຈະເຮັດໃຫ້ນ້ອງບໍ່ມີສະມາທິ ແລະ ຈະເຮັດໃຫ້ເພື່ອນຮ່ວມຫ້ອງກໍບໍ່ມີສະມາທິເຊັ່ນກັນ. ແລະ ອີກຢ່າງໜຶ່ງ ຖ້າຜູ້ປົກຄອງຫຼາຍໆທ່ານຢູ່ກັບນ້ອງ, ນ້ອງຈະຮູ້ສຶກວ່າລຶ້ງເຄີຍຄືຢູ່ກັບບ້ານ, ບາງຄັ້ງອາດຈະເອົາໃຈຕົນເອງຫຼາຍເກີນໄປ ແລະ ເຮັດໃຫ້ບໍ່ຟັງຄູໄດ້ດີດັ່ງທີ່ຄວນ. ສອງ, ຄວນປິດມືຖື ຫຼື ສຽງໂທລະສັບໃນຂະນະທີ່ເຂົ້າຫ້ອງຮຽນກັບນ້ອງ. ອັນນີ້ກໍເພື່ອບໍ່ເປັນການລົບກວນສະມາທິຂອງນ້ອງ ແລະ ເພື່ອບໍ່ເປັນການດຶງດູດຄວາມສົນໃຈຂອງນ້ອງອອກຈາກຄູ ແລະ ອີກຢ່າງໜຶ່ງກໍເພື່ອບໍ່ເປັນການລົບກວນສະມາທິຂອງຄູໃນເວລາສອນ. ສາມ, ຄວນເຮັດຈິດໃຈໃຫ້ເບີກບານ, ມ່ວນຊື່ນ ແລະ ເອົາໃຈໃສ່ໃນການເຮັດກິດຈະກຳຂອງນ້ອງໃນເວລາຮຽນ. ຄວນປ້ອນຂໍ້ມູນທຸກໆຄັ້ງແຕ່ຕົ້ນຈົນຈົບຊົ່ວໂມງ. ເຮົາມາເບິ່ງສາມສິ່ງທີ່ບໍ່ຄວນເຮັດພ້ອມໆກັນ. ມີ ໜຶ່ງ, ຫ້າມຫຼິ້ນມືຖື ແລະ ກໍເວົ້າປຽບທຽບໃນເວລາທີ່ພານ້ອງເຂົ້າຮຽນ. ການຫຼິ້ນມືຖືໃນເວລາທີ່ພານ້ອງເຂົ້າຮຽນ ເປັນການລົບກວນສະມາທິຂອງນ້ອງ. ຜູ້ປົກຄອງທ່ານໃດທີ່ພານ້ອງເຂົ້າຮຽນ ຄວນຕັ້ງໃຈສັງເກດ ແລະ ພານ້ອງເຮັດກິດຈະກຳ ພ້ອມທັງປ້ອນຂໍ້ມູນ ແລະ ຍ້ອງຍໍສັນລະເສີນນ້ອງຕະຫຼອດເວລາ. ແລະ ອີກຢ່າງໜຶ່ງ ຫ້າມເດັດຂາດແມ່ນຫ້າມເວົ້າປຽບທຽບໂດຍ. ສອງ, ນັ່ງຢູ່ຊື່ໆຄືກັບໂຣບອດ. ບໍ່ເໜັງບໍ່ຕິງເນາະທ່ານຜູ້ຊົມ, ອັນນີ້ແມ່ນເຮັດບໍ່ໄດ້ເດັດຂາດ. ຜູ້ປົກຄອງທີ່ເຂົ້າຫ້ອງກັບນ້ອງຄວນມີປະຕິກິລິຍາ ແລະ ມີອາລົມຮ່ວມໄປກັບນ້ອງ, ຄຶກຄື້ນ, ເບີກບານ, ມ່ວນຊື່ນ, ຍິ້ມແຍ້ມແຈ່ມໃສ. ໃນເວລາທີ່ຄູເປີດເພງນັ້ນ ຜູ້ປົກຄອງກໍຄວນພານ້ອງຕົບມື ແລະ ກໍໂຍກໂຕມ່ວນຊື່ນໄປຕາມສຽງເພງຢ່າງສະເໝີຕົ້ນສະເໝີປາຍຈົນຈົບຊົ່ວໂມງ. ຂໍ້ສາມ, ສິ່ງທີ່ບໍ່ຄວນເຮັດນັ້ນກໍຄື ນັ່ງຢູ່ຕຳແໜ່ງທີ່ບໍ່ເໝາະສົມ. ຕຳແໜ່ງທີ່ເໝາະສົມທີ່ສຸດກໍຄືນັ່ງຢູ່ທາງຫຼັງນ້ອງ ໂດຍການນັ່ງແບບບໍ່ໃກ້ ຫຼືວ່າບໍ່ໄກຈົນເກີນໄປ. ແລະ ບາງຄັ້ງທີ່ມີຜູ້ປົກຄອງຂຶ້ນມານັ່ງຂ້າງໆນ້ອງນັ້ນ ບໍ່ຄວນເຮັດເນາະທ່ານຜູ້ປົກຄອງເນາະ, ເພາະວ່າຈະເຮັດໃຫ້ນ້ອງ ແລະ ໝູ່ຮ່ວມຫ້ອງນັ້ນມີເນື້ອທີ່ໃນການເຮັດກິດຈະກຳໄດ້ໜ້ອຍ ແລະ ຜູ້ປົກຄອງຍື່ນໜ້າເວົ້າກັບນ້ອງກໍຈະເປັນການດຶງສະມາທິຂອງນ້ອງອອກຈາກຄູໄດ້ງ່າຍ. ທັງໝົດນີ້ກໍເປັນຄຳແນະນຳ ຫຼືວ່າເຄັດລັບເລັກໆນ້ອຍໆ ທີ່ສາວຄູປາຄຳມານຳສະເໜີໃນມື້ນີ້ ເພື່ອໃຫ້ທຸກທ່ານທີ່ພາລູກມາຮຽນຢູ່ສູນພັດທະນາສະໝອງເດັກຊິຊິດະກ່ອນໄວຮຽນ ກັບໄປແລ້ວໄດ້ຮັບປະສິດທິພາບສູງສຸດ ແລະ ຮູ້ສຶກວ່າຄຸ້ມຄ່າທີ່ສຸດ, ບໍ່ວ່າຈະເປັນໂຕຜູ້ປົກຄອງ ຫຼືວ່າໂຕຂອງນ້ອງເອງ. ສຸດທ້າຍນີ້ ສາວຄູປາຄຳຫວັງຢ່າງຍິ່ງວ່າ 1 ຊົ່ວໂມງທີ່ພາລູກມາຮຽນຢູ່ສູນພັດທະນາສະໝອງເດັກກ່ອນໄວຮຽນຊິຊິດະ ຈະເປັນ 1 ຊົ່ວໂມງທີ່ມີຄວາມໝາຍ ແລະ ເປັນ 1 ຊົ່ວໂມງທີ່ມີຄວາມສຸກທີ່ສຸດສຳລັບທ່ານ ແລະ ລູກຂອງທ່ານ.